ເອົາ ພີ່ນ້ອງເອີຍ ຕັດພາບມາຢູ່ທາງອັນຊ່າງໄມ້ເພິ່ນກໍໄດ້ເອົາໄມ້ມາສົ່ງແລ້ວພີ່ນ້ອງເອີຍ ໄມ້ແປ້ນປູ ພີ່ນ້ອງເອີຍ ນີ້ ນີ້ ໂອ້ໂຫ ໄດ້ເຫັດປວກອີກເນາະ. ໂອ້ ເຫັດປວກມາຝາກຂ້ອຍບໍ່ນີ້ຮະ? ບໍ່ ເກັບ ຮະ ຮະ ຄືວ່າເອົາມາຝາກຂ້ອຍ. ບໍ່ ເອົາໂລດກິນນະ. ໄດ້ໃຊ້ມາເບິ່ງດູ. ໂອ້ ຄືຊິມາດີແທ້ເນາະ ໄດ້ເຫັດປວກມາຝາກກັນອີກບາດນີ້. ໂອ້ຍ ບອກວ່າຢ່າເອົາມາຝາກ ມາສ່ຳນີ້ກໍເອົາມາຝາກນະ. ຮະ ມາສ່ຳນີ້ກໍເອົາຂອງມາຝາກກັນແໝ່. ໂອ້ຍ ບອກວ່າຢ່າເອົາເຫັດປວກມາຝາກກັນ. ນັບໃຫ້ທາງອັນ ໂດຍ ເອົາ ນັບເບິ່ງ ນັບໃຫ້ລາວ ລ້ານເທົ່າໃດນະ? ລ້ານເກົ້າກັບ 20,000 ມັນນັບຫົວລ້ານ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 1 ລ້ານ. ເອົາ ພີ່ນ້ອງເອີຍ ຕັດພາບມາຢູ່ທາງອັນຊ່າງໄມ້ເພິ່ນກໍໄດ້ເອົາໄມ້ມາສົ່ງແລ້ວພີ່ນ້ອງເອີຍ ໄມ້ແປ້ນປູ ພີ່ນ້ອງເອີຍ ນີ້ ມາ ມາ ຍາວມາ ຍາວມາ. ລອບນີ້ເພິ່ນ ໂອ້ ແປ້ນເພິ່ນງາມຢູ່ພີ່ນ້ອງເອີຍ ລອບນີ້ ນີ້ ໂອ້ໂຫ ໄດ້ເຫັດປວກອີກເນາະ. ໂອ້ ເຫັດປວກມາຝາກຂ້ອຍບໍ່ນີ້ຮະ? ບໍ່ ເກັບ ຮະ ຮະ ຄືວ່າເອົາມາຝາກຂ້ອຍ. ບໍ່ ເອົາໂລດກິນນະ. ໄດ້ໃຊ້ມາເບິ່ງດູ. ໂອ້ ຄືຊິມາດີແທ້ເນາະ ໄດ້ເຫັດປວກມາຝາກກັນອີກບາດນີ້. ໂອ້ຍ ບອກວ່າຢ່າເອົາມາຝາກ ມາສ່ຳນີ້ກໍເອົາມາຝາກນະ. ຮະ ມາສ່ຳນີ້ກໍເອົາຂອງມາຝາກກັນແໝ່. ໂອ້ຍ ບອກວ່າຢ່າເອົາເຫັດປວກມາຝາກກັນ ຂອງມັກຊ້ຳພີ່ນ້ອງເອີຍ. ເບິ່ງດູ ປອດ ໃນຫົນທາງກໍມີເຫັດປວກ ຂີ່ລົດມາກໍຖືກໍໄດ້ເຫັດປວກ. ເອົາ ຄືມາໂຊກດີແທ້ເນາະ ຄົນດວງດີໄປ ພີ່ນ້ອງ ຄົນດວງດີໄປຂີ່ກໍພໍ້ເຫັດ ໂຕນີ້ມາສົ່ງໄມ້ກໍພໍ້ເຫັດເນາະ. ປອດ ຈັ່ງແມ່ນໂຊກດີອີ່ຫຼີນີ້. ເອົາໂລດ ຫຶ ເອົາໂລດ ໃຫ້ຂ້ອຍເບິດນີ້ບໍ່? ເອົາແລ້ວ ຄັນວ່າຊັ້ນອີກພໍ້ທ່າ ແຫຼະ ຊິເຮັດຈັ່ງໃດ ຂ້ອຍກໍບໍ່ໄດ້ເອົາຟຣີດອກ ຂ້ອຍຊິຊື້ນຳເຈົ້າດອກນີ້ເດີ. ນີ້ແຫຼະ ທີແລກກໍວ່າເພິ່ນເອົາມາຝາກໄດ໋ພີ່ນ້ອງເອີຍ ແຕ່ທີ່ຈິງເພິ່ນໃຫ້ເດ້ ຂໍຫຼິ້ນໆກໍໃຫ້ບາດນີ້ເນາະ. ບອກວ່າ ເອົາ ພີ່ນ້ອງເອີຍ ທາງຊ່າງເພິ່ນກະ ຊ່າງໄມ້ເພິ່ນກະໃຈດີ ໄດ້ເຫັດປວກຂ້າງທາງ. ໂອ້ ແຖວນີ້ເຫັດປວກຫຼາຍອີ່ຫຼີເນາະ ໄອ້ແກ້ວເນາະ. ເບິ່ງດູ ລາວຂີ່ລົດໄຖຜ່ານປ່າຜ່ານດົງມາຊື່ກໍໄດ້ເຫັດ. ປາດໂທ້ ເນາະ ຂີ່ລົດມາກໍໄດ້ເຫັດບາດນີ້ພີ່ນ້ອງເອີຍ. ເອົາ ດຽວໆ ມັນຊິແຕກເດ້. ເອົາ ພີ່ນ້ອງເອີຍ ເອົາ ສະບາຍດີກ່ອນເດີ. ສະບາຍດີ. ໂດຍ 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 ສະບາຍດີ ສະບາຍດີ. ພີ່ນ້ອງ ຄັກອີ່ຫຼີ. ສາມ ເຊັກໄມ້ ເຊັກໄມ້ ສີ່ ຫ້າ 12 14 16 18 20 23. 23 ແຜ່ນບໍ່? ແມ່ນບໍ່ 23? ລວມເດີ ໜຶ່ງ ສອງ ສາມ ຫັ້ນເດ້ ແຜ່ນເຈົ້າບໍ່ໄດ້ນັບ ເບິ່ງຂ້ອຍຊິນັບໃຫ້ເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ 10 12 14 16 18 20 ເອີຍ ມັນ ນັ້ນນະ ແມ່ນບໍ່? ເອົາໃໝ່ພີ່ນ້ອງເອີຍ ສອງ ສີ່ ຫົກ ນີ້ ແປດ ນີ້ 10 ນີ້ 12 14 16 ນີ້ 24 18 ນີ້ 20 22 24 ເອົາ ໂອເຄ ຄົບ 24 ນັບສອງຄົນແຫຼະເນາະ. ເນາະ ພີ່ນ້ອງເອີຍ ທາງຊ່າງເພິ່ນກະ ຊ່າງໄມ້ເພິ່ນກະ ກິນເຂົ້າແລ້ວບໍ່? ມາກິນແລ້ວບໍ່ເຂົ້າ? ແຕ່ຢ່າ ບໍ່ໄດ້ກິນຈັກເທື່ອນະ. ອ້າວ ກິນອີ່ມເລີຍ ໃຊ່ ໃຊ່ ຈັດ ບາດນີ້ອ້າຍແກ້ວບັງຄັບໃຫ້ກິນເຂົ້າໄດ້ບັດນີ້ເນາະ. ແມ່ນ ມາແຕ່ລະເທື່ອບໍ່ເຄີຍກິນເຂົ້ານຳວ່າຊັ້ນ. ໂດຍ ເນາະ. ເອົາ ກໍມີແຕ່ວ່າຍໍຍື່ນໃຫ້ເພິ່ນເລີຍ ອ້າຍແກ້ວ. ມາ ລົງ ຍ່າສາວ ຮະ ຍ່າສາວນັ້ນ ບໍ່ ຊິໃຫ້ເພິ່ນຈົກເຂົ້າໄປລົດນ້ຳກ່ອນເນາະ. ກິນແລ້ວບໍ່ເຂົ້າ? ກິນແລ້ວ. ໂອ້ ກິນແລ້ວເນາະ. ຈົກ ຈົກ ຈົກ. ຫົວໜ້າເຈົ້າບໍ່ໄດ້ມາບໍ່ ຫົວໜ້າເຈົ້າ? ຮະ? ອ້າວ ຫົວໜ້າເຈົ້າບໍ່ໄດ້ມາບໍ່? ມາຢູ່ເນາະ. ເອີ ໃຫ້ເພິ່ນມາແຫຼະ ຊິຈ່າຍເງິນໃຫ້ເພິ່ນເອງ. ຢ່າໃຫ້ມັນຫຼຸດໃສ່ລົດຂ້ອຍເດີ. ດຽວໆ ເອົາລົດອອກກ່ອນພີ່ນ້ອງເອີຍ. ອັນນີ້ແຜ່ນພິເສດບໍ່ເນາະ? ບໍ່ ຄືມາເຮັດໃຫຍ່ແທ້ນີ້ ເຮັດພິເສດໃຫ້ເລີຍບໍ່ນີ້ຮະ? ປາດ ໂທ້ ເຈົ້າບໍ່ປາດນະ ອັນນັ້ນເດີ. ຄືຊິເຮັດພິເສດຫັ້ນນະ ປາດໃຫ້ນະກວ່າ ເຫັນວ່າເຂົາໜາຈົນຊ່ຳນັ້ນນະ ເຂົາຊິໄປແປ້ນນີ້ນະ. ໂອ້ ອັນນີ້ແຜ່ນແຖມແມ່ນບໍ່? ບໍ່ແມ່ນແຖມ. ຮະ? ບໍ່ແມ່ນແຖມ. ເຮັດເອງ. ໂອ້ ຄືວ່າແຜ່ນແຖມຊະດອກ. ບໍ່. ໂອ້ຍເນາະ ພີ່ນ້ອງເອີຍ ນີ້ກໍໂປດແຜ່ນຂຶ້ນໄວ້. ຮອບນີ້ງາມເນາະ ແປ້ນເນາະ. ໃຊ້ໄດ້. ໄມ້ຫຍັງນີ້ຫາ? ໄມ້ກຸ້ງບໍ່? ເອີ ຊ່າງມາຈັດການເລີຍມື້ນີ້ ກໍຊິແລ້ວແລ້ວລະ. ເຂົ້າບ້ານເປັນທີ່ຮຽບຮ້ອຍ. ອໍ ໂທ້ ຍັງບໍ່ທັນໄດ້ແອ້ມເຂົ້າບ້ານເລີຍພຸ້ນນະ. ຖືວ່າຄັກເລີຍເນາະ. ເອີ ແລ້ວໆ ນີ້ພີ່ນ້ອງເອີຍ. ຢ່າຂຶ້ນ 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 ເດີໆ ເອົາໄປ ໄກ່ ອ້າວ ແລ້ວ ແລ້ວ ບາດໃຫຍ່ ແລ້ວ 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 ແລ້ວ. ເອົາ ພີ່ນ້ອງ ເອົາໄປເລະກ່ອນ ປະຫຼວງ ເລະປະຫຼວງ ເອົາ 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 ເອົາ. ເອີ ຍົກເນາະ ຕິດໆໆ ນີ້ນູເຮັດທີ່ແກລອຍເນາະ. ເອົາແລ້ວ ຢອກນະ ຍັງບໍ່ແລ້ວກິນເຂົ້າອີກແລ້ວວະ. ຮະ? ອໍ ລາວເຈົ້າຂອງອັນເຮືອນນີ້ ອັນອ້າຍແກ້ວເພິ່ນໃຈດີ ຢາກຊວນເຈົ້າກິນເຂົ້ານຳ. ເອີ ແມ່ນລະ. ຮະ? ຈາໂດຍວ່າຊັ້ນ. ເອີ ກິນເຂົ້າແລ້ວບໍ່ຕິ? ລາວວ່າຈັ່ງໃດນະ? ເວົ້າໃຫ້ຟັງດູ ຂ້ອຍກໍບໍ່ຮູ້ເລື່ອງປານໃດດອກ. ເອົາເອີຍ ຮະ? ອັນນ່າ ກິນເຂົ້າບໍ່? ເອີ ກິນເຂົ້າແລ້ວບໍ່ ຫຼືວ່າກິນເຂົ້ານຳຂ້ອຍບໍ່? ກິນເຂົ້າແລ້ວ ອີ່ມແລ້ວ. ອໍ ວ່າຊັ້ນບໍ່? ເອີ ເອີ ງົງ ບໍ່ເອົາກິນໂລດ. ເອີ ປຽກເບິດເນາະ. ສະແດງວ່າ ໂອ້ ສຸດຍອດເລີຍ ໄມ້ໂຕນີ້ງາມຢູ່ພີ່ນ້ອງເອີຍ. ອັນນີ້ໄມ້ກຸ້ງບໍ່? ເນາະ ເບິ່ງກໍຮູ້ ກຸ້ງນີ້ຄັກແລ້ວເນາະ. ເອີ ປາດວານນີ້ບໍ່ນີ້? ເອີ ງານຫຼາຍເນາະ ຍາມນີ້ເນາະ ຊ່າງໄມ້ເພິ່ນ. ເອີ ອັນນ່າ ແຖວທາງໜ້າເຫັດປວກອອກຫຼາຍບໍ່? ຂໍຖາມໜ່ອຍ. ເອີ ເຂົາເອົາຜູ້ລະຫາບສັກຫາບນະ. ເອີ ເອີຍ ເອີ ເອີ ວ່າຊັ້ນ. ອະລະ ບໍ່ໄດ້ຫາຂາຍບໍ່? ວ່າບໍ່ມີເວລາເນາະ. ເອີ ອັນນັ້ນແຖວໂຄກ ອັນນັ້ນບ່ອນຊຸມເຈົ້າຢູ່ຫັ້ນບໍ່ ເຫັດປວກມັນອອກຫະ? ວ່າຊ່າງໄມ້ ຮະ? ເວົ້າດອກ ອັນນັ້ນຖາມນີ້ ຂ້ອຍວ່າອັນແຖວໂຄກແຖວບ້ານເຈົ້າຄືຊິຫຼາຍເຫັດປວກ. ຫຼາຍເລີຍ ຢູ່ປະຫຼົງພຸ້ນ. ບໍ່? ບ້ານເຮົາຢູ່ປະຫຼົງ. ບ່ອນປະຫຼົງພຸ້ນນະ. ໂອ້ ທີ່ບ້ານປົງກໍບໍ່ແມ່ນ. ເອີ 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 ເອົາ ພີ່ນ້ອງເອີຍ ເດີ ຕຽງໃນ 24 ໄດ້ ຂ້ອຍນັບກໍໄດ້. ເອົາ ແລ້ວ ຈັດການໂລດ ກົບເລີຍບາດນີ້ ໃຫ້ ກົບກິນໄມ້ເລີຍບາດນີ້ ຄົນໜຶ່ງກົບ ສອງຄົນປູເນາະ. ເອົາເລີຍລະວ່າເງິນຫາ ບໍ່ໃຫ້ ຂະໜາດເອົາເອງ. ບໍ່ແລ້ວ ເອົາເລີຍກໍຊິໃຫ້ເລີຍນີ້ ພຸ້ນນະ. ບໍ່ ປາດ ພີ່ນ້ອງເອີຍ ແນວນີ້ເນາະ. ເຫັດຫອນນີ້ບໍ່ໄດ້ອຶດບໍ່ໄດ້ຢາກ ຖິ້ມປະຢູ່ນີ້ເນາະ. ອັນນີ້ເຂົາເອີ້ນເຫັດຫຍັງອັນນີ້ຫະ? ຈັກເຫັດຫຍັງແຫຼະນີ້ ເຫັດ ໂອ້ ຂ້ອຍຖາມວ່າເຫັດ ອັນນີ້ມັນເປັນເຫັດດິນນີ້ເນາະ. ອັນນີ້ນະ ເຫັດດິນເຫັດຖ່ານ. ຖິ້ມເນາະນີ້ຫະ. ໂອ້ ພີ່ນ້ອງເອີຍ ເບິ່ງດູ ຊ່ວງນີ້ເຫັດຫຼາຍເນາະ. ສຸດຍອດເນາະ. ຊິເມືອເລີຍບໍ່? ເມືອເລີຍ. ກິນນ້ຳກ່ອນຕິ ມັນເມື່ອຍ. ກິນແລ້ວ. ເດ້ ຕັກມາໃຫ້ລາວແດ່ຫະ. ຕັກນ້ຳໃຫ້ຊ່າງແດ່ ຊ່າງໄມ້ເພິ່ນແດ່. ເອົາແລ້ວ ມຶງເພິ່ນໄປຢາກ ຊິພາເມືອໄປໃສ? ຍັງມີວຽກເຮົານີ້ນະ. ຮະ? ມີວຽກເຈົ້າ? ໂອ້ຍ ມາຕັ້ງດົນຫາກະພ້າວ. ເນາະ. ອໍ ອັນນີ້ຄືອັນເບາະນັ່ງເນາະ. ໂອ້ ກໍຕ້ອງຫາໝອນແມ່ມາຮອງມາຫຍັງ. ບໍ່ມີໝອນ. ຮະ? ບໍ່ມີໝອນ. ບໍ່ເອົາບໍ່ເງິນຫະ? ຮະ? ເງິນຫຍັງ? ເງິນຄ່າໄມ້ແລ້ວ. ໃຫ້ຫົວໜ້າໄປເອົາເອງ. ໃຫ້ຫົວໜ້າມາເອົາເອງ. ມື້ໜ້າຫົວໜ້າວ່າ ປ້າ ລູກນ້ອງຂ້ອຍເອົາເງິນມາບໍ່ຄົບ ລາວວ່າ. ບໍ່ແທ້ ຂ້ອຍຕໍ່ເພິ່ນເດ້. ຂ້ອຍຕໍ່ເພິ່ນລົດຕັ້ງແສນໜຶ່ງ ເພິ່ນໂທມາຖາມອີກ. ບອກແລ້ວ. ຮະ? ເອົາເດີ. ເອົາ ພີ່ນ້ອງເອີຍ ເພິ່ນກໍຊິໄດ້ເມືອແຫຼະບາດນີ້ເນາະ. ຍັງເຫຼືອແປ້ນ ອັນແປ້ນແອ້ມເດີ. ແປ້ນແອ້ມ. ຈັດເລີຍ. ພີ່ນ້ອງເອີຍ ໂອ້ ຕັດພາບມາຢູ່ທາງອັນຊ່າງ ພີ່ນ້ອງເອີຍ. ດຽວຊິຂຶ້ນໄປເບິ່ງທາງເທິງ ກໍຊິແລ້ວແລ້ວລະ. ເພິ່ນກໍເມືອແລ້ວ ພີ່ນ້ອງເອີຍ ຊ່າງໄມ້. ໂອ້ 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 ອໍ ທັນໃຈຂະໜາດ ເຂົ້າເກຍກໍໃຊ້ຂະໜາດເລີຍ. ອໍ ໂອ້ ໂອ້ ຄັກອີ່ຫຼີພີ່ນ້ອງ. ເງິນກໍມາເອົາດອກ. ອໍ ເລັ່ງແລ້ວ ຕີນຊິອອກແລ້ວ ຕີນຊິອອກແລ້ວ ຕີນໜ້າ. ເງິນກໍບໍ່ເອົາ ພີ່ນ້ອງເອີຍ ຊ່າງນີ້. ຄັນຊື້ຂະໜາດນີ້ໝໍນີ້ນະ. ຮະ? ຄັນຊື້ໄດ້ບໍ່ເອົາໄດ້ ຄັນວ່າຫົວໜ້າໃຫ້ເອົາກໍບໍ່ເອົາ. ດຽວນີ້ໃດ? ໂອ້ ໂອ້ ພັງແທ້ໆ ເຂົາຫົວໜ້າເວົ້າຢ່າເອົາໄດ້ເງິນ. ເພິ່ນກໍບໍ່ເອົາ. ບໍ່ເອົາເນາະ. ໂອ້ ແລ້ວສອງບານແລ້ວ ຕັດພາບມາທາງນີ້ກໍໄດ້ ພີ່ນ້ອງເອີຍ. ນັ້ນແຫຼະ ບານ ສີມືເຂົາແທ້ໆ ນີ້ ພີ່ນ້ອງເອີຍ ບານປະຕູນີ້ກໍແລ້ວແຫຼະ. ປາດໂທ້ ໄວວາອີ່ຫຼີຫຼໍ. ຍັງບໍ່ໄດ້ຈັບໃສ່ຕົວລັອກ. ໂອ້ ແຕ່ວ່າແລ້ວແລ້ວຊັ້ນນະ. ໂອ້ ໃຊ້ໄດ້ ໃຊ້ໄດ້ ໃຊ້ໄດ້ເນາະ. ງາມອີ່ຫຼີ. ເປັນຈັ່ງໃດຊ່າງມື້ນີ້? ຮະ? ເປັນຈັ່ງໃດ? ຄືວ່າເມືອແຕ່ເຮືອນ ເປັນຈັ່ງໃດຊ່ວງນີ້? ເປັນຈັ່ງໃດ? ເມື່ອຄືນນີ້ອອກກຳລັງກາຍສາມຮອບ. ບໍ່ໄດ້ ອອກກຳລັງກາຍອີກ. ສາມຮອບເມື່ອຄືນນີ້ ມາແຕ່ເຊົ້າອີກ. ມາແຕ່ເຊົ້າອີ່ຫຼີ ອອກກຳລັງກາຍມາ ນອນມາຫຼັບເດ້. ພໍ່ບອກວ່າໄປລົງທຶນເດີ ເດີ ຕາຍ ຈາກນີ້ກໍໄດ້ ເລື່ອງຈິງເລີຍ ເລື່ອງນີ້ນະ. ເລື່ອງຈິງບໍ່? ເລື່ອງຈິງນະ. ມີແຕ່ຕົວະວ່າໄປ ອີ່ຫຍັງວ່າໄປເອົານ້ຳໃສ່ຕະກົງຕະກ້າວ່າຊັ້ນ. ແທ້ໆ ບໍ່ມີກ້າຈັກເທື່ອ ຈັກແນວ ໄປເລີຍ. ໄປອີ່ຫຼີ ໄປອອກກຳລັງກາຍຄືເກົ່າ. ອອກກຳລັງກາຍ ຂ້ອຍມາ ມາກໍມາແຕ່ເຊົ້າ ຕື່ນເຊົ້າ ແຕ່ຕີ 5 ພຸ້ນ. ເອົາ ວຽກຂອງເມືອກັນ. ອັນນ່າ ອັນ ຕົວະອີກ ພີ່ນ້ອງເອີຍ ຕົວະວ່າອັນໄປເອົານ້ຳເຂົ້າຕະກ້າ ວ່າຖາມອີ່ຫຼີໄດ້ກ້າແລ້ວວ່າຍັງ ເຂົາວ່າ ເອົ້າ ແນວໃດກວ່າ ຝົນບໍ່ຕົກບໍ່ ແຕ່ວ່າໄປເອົານ້ຳໃສ່ເລີຍນີ້ ຫຼືແນວໃດ? ຝົນບໍ່ໄດ້ຕົກອີ່ຫຼີນະ ເມືອ ໂອ້ ເມືອກໍແຫ້ງຕຶງຢູ່. ແມ່ນ ອັນແຫຼະ ວ່າຊັ້ນ ວ່າຊັ້ນ. ຕົວະເບົາຫຼາແລ້ວອະເນຍ. ເມື່ອວານເມືອແຕ່ເວັນໆ ນ້ອງຈະບໍ່ກິນເຂົ້າແລງ. ຢ່າໆໆ ເມືອຕັດຜົມໄປລະ ເມືອຕັດຜົມ. ແຕ່ວ່າຂ້ອຍມາແຕ່ຫາເຫັດເນາະ ກໍບໍ່ເຫັນເພິ່ນມານັ່ງກິນເຂົ້າ. ເອົາ ພີ່ນ້ອງເອີຍ ກະບໍ່ຢອກຊ່າງເພິ່ນ. ກະອາລົມດີເນາະ. ແມ່ນ ຊ່າງກໍອາລົມດີ ບໍ່ກ້ຽນເນາະ. ລາເຊົາແລ້ວກໍໃຜຊິ ໂອ້ ໃຜຊິຢູ່ນຳເນາະ ຢູ່ນຳບໍ່ໄດ້ລະ ຄັນໜ້າບູດແລ້ວກໍບໍ່ມັກ ແລ້ວກໍວ່າເລື່ອງຫຍອກໆ ໂດຍ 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 ຄັນວ່າປາກເວົ້າມືບາຍກໍບໍ່ຢາກຄັກປານໃດ. ພີ່ນ້ອງເອີຍ ກໍຖືວ່າຄືບໜ້າໄປອີກຂັ້ນຕອນໜຶ່ງເນາະ ທາງອັນ ມີວອກມີຫົວ ມີວົງ ມີບານປະຕູ ພີ່ນ້ອງເອີຍ. ວ່າຊິທາສີຂາວ ມັນຊິທັນບໍ່ ອ້າຍແກ້ວ? ອັນນ່າ ຂອບປະຕູ ອັນນ່າ ວົງກົບ ກະຖາມຊ່າງ ວ່າຊິໄດ້ ແລ້ວກະມື້ນີ້ເຮົາຊິໄປສັ່ງອັນນັ້ນເນາະ ເນາະ ເອົາທາສີກັນ ເສຍເກົ່າ ບໍ່ ໃຫ້ອ້າຍແກ້ວທາກໍໄດ້ ມີ ເສຍເກົ່າໄດ້ເນາະ. ເບິ່ງເພິ່ນຕອກ ພີ່ນ້ອງ. ໂອ້ຍ ເສຍເກົ່າໄດ້ເນາະ. ໂອ້ ໄມ້ກໍແຂງແດ່ເນາະ ແຂງ ໝູນຍາກແດ່ພີ່ນ້ອງເອີຍ. ປ້າ ຄັກໆໆ ລອງປິດເບິ່ງດູ ລອງປິດເບິ່ງດູຫາ ແອດ ຢ່າໃຫ້ດັງນະ ແອດ. ໂອ້ ໂອ້ຍ ລັອກເລີຍອັນນີ້ເນາະ ແມ່ນ ແຫຼມປຶບ ຕິດຊະນີ້ ກອກ ກອກ ໂອ້ ໄດ້ແລ້ວ ໄດ້ແລ້ວ ແຈ່ມ ແຈ່ມເລີຍ. ຮະ ໂທ້ ກາງແລ້ວ ຄົບແລ້ວ ເອົາຫ່ວງຈັບແດ່ ຄົບວົງຈອນເລີຍຄັບຜົມ. ຍັງເວີຍ ໃສ່ທາງນີ້ຫວາ ພໍແລ້ວ ຄັບ ໝູ່ວານນີ້ ບ່າວພອນເພິ່ນກໍຊື້ມາ ມີຄົບເບິດເລີຍເນາະ ມີກອນ ມີອັນນີ້ ໂອ້ຍ ຢາ ດຶງນອກດຶງໃນບໍ່ນີ້? ແມ່ນ ນີ້ ໂອ້ ຄືມາຫຼູຫຼາແທ້ພີ່ນ້ອງເອີຍ ບາດນີ້ ຄົບຊຸດ ນັ້ນແຫຼະ ລົງມາອີກໜ້ອຍໜຶ່ງ ຕິດຕັ້ງເລີຍພີ່ນ້ອງເອີຍເນາະ. ອັນນີ້ກະຊ່າງເພິ່ນກະອາລົມດີຕະຫຼອດເນາະ ເພິ່ນກະຊິເຂົ້າອັນນີ້ກອນກ່ອນພີ່ນ້ອງ ກອນດຶງ ພໍເຂົ້າບ້ານແລ້ວ ມີແຕ່ວ່າ ອັນເພິ່ນຊິປູມື້ນີ້ ເພິ່ນຊິປູພື້ນນີ້ຍັງໃຫ້ແລ້ວເບິດແລ້ວ ເພິ່ນກໍຊິຕັ້ງເຊັນໄວ້ເນາະ ລໍຖ້າຕັ້ງແຕ່ໄອ້ແປ້ນແອ້ມມາພີ່ນ້ອງເອີຍ. ເອົາຫົວສະຫວ່ານກັນນະ ຈະໄດ້ປືດປິດ ປືດປິດ. ເອົ້າ ພີ່ນ້ອງ ດຽວເຮົາກໍຊິໄດ້ອັນຈ່າຍເງິນໃຫ້ທາງອັນຄ່າແປ້ນກ່ອນພີ່ນ້ອງເອີຍ. ໂອເຄເນາະ ໄປພໍ້ກັນຕອນຈ່າຍເງິນເລີຍພີ່ນ້ອງເອີຍເນາະ. ຫຼັງຈາກນີ້ກໍທາງອັນເຈົ້າຂອງໄມ້ເພິ່ນເນາະ ກໍໄດ້ມາເກັບເງິນແລ້ວພີ່ນ້ອງເອີຍ. ເວລາກໍຊິໄດ້ຈ່າຍຄ່າອັນໄມ້ແປ້ນປູກ່ອນເນາະ ກໍໃຊ້ທັງເງິນອັນແມ່ຕູ້ ແລ້ວກໍແມ່ທ່ອນແກ້ວພີ່ນ້ອງເອີຍ ລວມກັນເນາະ. ທັງເບິດລ້ານເທົ່າໃດນະ? 1,920,000 1,920,000 1,920,000 ກີບ. ເຂົາເອີ້ນນັ້ນນະ ວ່າ 1,900,000 1,920,000 ເນາະ ເນາະ ເອົາ 1,920,000. ເອົາ ຊິໄດ້ໃຫ້ທາງອັນບ່າວແກ້ວນັບໃຫ້ເດີ. ເອົາ ພີ່ນ້ອງເອີຍ ເວລາກໍຊິໃຫ້ທາງອັນອ້າຍແກ້ວເພິ່ນນັບໃຫ້ທາງອັນ ໂດຍ ເອົາ ນັບເບິ່ງ ນັບໃຫ້ລາວ ລ້ານເທົ່າໃດນະ? 1,900,000 ກັບ 20,000 ມັນນັບຫົວລ້ານ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 1,000,000 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ໜຶ່ງລ້ານ ຄືເກົ້າ ຄັນ 920,000 ກໍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ກໍແມ່ນແຫຼະ ກໍ 10 10 ຕົວນີ້ 1,920,000 ເອົາ ກັບໜຶ່ງ ຊື້ຂະໜົມ ເອົາ ນົມເຮັດອີກໄວ້ ນົມແມ່ ເຮັດອີກໄວ້ ນົມແມ່ ນົມ ໃຫ້ອາດິວ ມື້ແລງນີ້ໃຫ້ຖືກເລກວ່າ ປູ່ເອີຍ ໃຫ້ຖືກເລກສາມໂຕ ໃຫ້ລ້ານແລ້ວບາດນີ້ພີ່ນ້ອງເອີຍເນາະ. ຄືທີ່ຕົ້ນລ້ານເອງຫັ້ນແຫຼະ ໂອ້ ມັນຍັງແມ່ນບໍ່ເນາະ. ໂດຍ ໂດຍ ເອົາ ຂອບຄຸນ ຢູ່ດີມີແຮງ ເອົາ ມື້ອວຍພອນນັ້ນເລີຍ. ເອົາ ພີ່ນ້ອງເອີຍ ອັນນີ້ກໍເປັນເງິນທາງອັນແມ່ທ່ອນແກ້ວ ແລ້ວກໍແມ່ຕູ້ເດີ ລວມກັນເດີ. ໂດຍ ກະອັນຊິໃຫ້ທາງອັນອ້າຍແກ້ວ ໂດຍ ຂອບບຸນຂອບຄຸນເພິ່ນທັງສອງທ່ານເດີ. ໂດຍ ກໍຖື ຜູ້ທີ່ມີພະຄຸນຕໍ່ເຈົ້າອີ່ຫຼີ ກໍຄືແມ່ທ່ອນແກ້ວ ກັບແມ່ຕູ້ ແລ້ວກໍແມ່ຕູ້ USA ເດີ. ໂດຍ ເອົາ ຂອບມຸກຂອບໃຈເພິ່ນ ຂອບບຸນຂອບຄຸນເພິ່ນ. ເອົາ ຂອບມຸກຂອບໃຈເດີແມ່ຕູ້ ແມ່ທ່ອນແກ້ວ. ມາລູກມາ. ມານັ່ງ ມານັ່ງ. ເອົາ ຂອບມຸກຂອບໃຈເດີແມ່ຕູ້ ແມ່ທ່ອນແກ້ວ ທີ່ຊ່ວຍເຫຼືອລູກຫຼານທາງຄອບຄົວອ້າຍແກ້ວທຸກວັນນີ້ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ ແມ່ທ່ອນແກ້ວກັບແມ່ຕູ້ ໃຫ້ຢູ່ດີແຮງ ໂດຍໆ ຕະຫຼອດ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ສາທຸ. ໂດຍ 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 ໂດຍເນາະ ທາງບ່າວຫຼ້າກະຕ້ອງຂອບບຸນຂອບຄຸນເນາະ ທາງອັນແມ່ທ່ອນແກ້ວ ແລ້ວກະທາງອັນແມ່ຕູ້ USA ພີ່ນ້ອງເອີຍ ຜູ້ທີ່ເພິ່ນອັນຄອຍຊ່ວຍເຫຼືອທາງອ້າຍແກ້ວມາຕະຫຼອດເນາະ ຕັ້ງແຕ່ແລກພົບເຈີເນາະ ທາງແມ່ຕູ້ເພິ່ນກະຊັບພອດໃຫ້ຕະຫຼອດເນາະ. ໂດຍ ນັບມື້ແລກປຶບນີ້ກະເປັນເງິນຂອງເພິ່ນເລີຍ ໂດຍ ທີ່ຊ່ອຍ ຂາຍໝາກມ່ວງສາມຖົງ. ຂາຍໝາກມ່ວງສາມຖົງເດີ. ອັນນີ້ບໍ່ລືມບຸນຄຸນເພິ່ນ ເນາະ. ໂດຍ ມື້ໜ້າໝາກມ່ວງສາມຖົງ ເພິ່ນໃຫ້ໄປເທົ່າໃດຮູ້ບໍ່? 150,000 150,000 ພຸ້ນ. ບັດນີ້ຕອນເຢັນນີ້ກໍເຂົ້າສານອີກ ພວກ ມີຫຼາຍຢ່າງຢູ່. ບັດນີ້ມາຕອນເຢັນອີກ ເຂົ້າສານອີກ. ແມ່ນ ບັດມື້ຕໍ່ມາກໍພາໄປໂຮງໝໍອີກ. ໂດຍ ອຸ້ຍ ເພິ່ນ ບັດຕໍ່ມາ ຕໍ່ມາກໍຊື້ເສື້ອຜ້າໃຫ້ອີກເນາະ. ໂດຍ ຊື້ເສື້ອຜ້າ ຊື້ນັ້ນຊື້ນີ້. ໂດຍ ຊື້ມຸງຊື້ມອງ ຊື້ດິນ. ໂດຍ ດິນ ຊື້ໄມ້ ປະກອບໄມ້ອີຫຍັງອີກເນາະ. ໂດຍ ປ້າ ຮູ້ບໍ່ເພິ່ນເບິດເທົ່າໃດ ຮູ້ບໍ່? ກໍຫຼາຍລ້ານຫຼາຍແສນ ໃຫ້ວ່າເປັນ ມື້ຄືນນີ້ ສະເພາະແມ່ທ່ອນແກ້ວເພິ່ນໄລ່ໃຫ້ຟັງເບິດ 3000 ໄດ໋ເພິ່ນວ່າ 3000 ໂດລາແຫຼະ ກວ່າຫາຖືກລາງວັນທີໜຶ່ງ. ອັນນີ້ກໍຄືອັນ ໂດຍ ບໍ່ແມ່ນວ່າເພິ່ນທວງເດີ ເພິ່ນກໍແຄ່ອັນຢາກເວົ້າໃຫ້ຟັງຊື່ໆເດີ. ໂດຍ ແລ້ວກະອັນນີ້ເພິ່ນທານແຫຼະ ເພິ່ນຈະບໍ່ທວງຄືນ ຂໍແຕ່ເປັນຄົນດີ ໂດຍ ເນາະ. ໂດຍ ໂດຍ ເພິ່ນໃຫ້ດ້ວຍໃຈ. ໂດຍ ເພິ່ນໃຫ້ດ້ວຍອັນຄວາມສົງສານເມດຕາ ສົງສານເມດຕາຊຸມເຈົ້າອີ່ຫຼີ. ໂດຍ ເພິ່ນວ່າ ເພິ່ນກໍໄດ້ເວົ້າກັບທາງບ່າວຫຼ້າວ່າ ໂດຍ ເພິ່ນເຫັນຄອບຄົວນີ້ອັນຂະຫຍັນ. ໂດຍ ສົງສານເດັກນ້ອຍ. ໂດຍ ສົງສານລູກຊຸມເຈົ້ານຳ. ໂດຍ ສົງສານທີ່ວ່າໄປຖືກອັນເອົາລັດເອົາປຽບ. ໂດຍ ບໍ່ມີໄປເຮັດງານທັງປີທັງຊາດເນາະ. ໂດຍ ບໍ່ໄດ້ເງິນໄດ້ຄຳເນາະ. ໂດຍ ກັບມາບໍ່ມີໄຮ່ມີນາ ບໍ່ມີບ່ອນຢູ່ອາໄສເນາະ ກໍຖືວ່າເງິນທຸກກີບ ຫຼືວ່າທຸກດອນທີ່ເພິ່ນຝາກມາຊ່ອຍເຈົ້າ. ໂດຍ ຄັດອອກມາຈາກໃຈ. ໂດຍ ກັ່ນຕອງອອກມາຈາກອັນເງິນບໍລິສຸດເລີຍ. ໂດຍ ເງິນເພິ່ນ ແປວ່າເພິ່ນວ່າເງິນຂອງລາວນີ້ເງິນບໍລິສຸດ ເງິນຢາກຊ່ວຍເຫຼືອຊຸມເຈົ້າອີ່ຫຼີຫຼໍ. ໂດຍ ເນາະ ກໍມີແຕ່ວ່າຢ່າເຮັດໃຫ້ເພິ່ນຜິດຫວັງ. ໂດຍ ເນາະ ມີຫຍັງກະແບບເຮັດຢູ່ເຮັດກິນນຳກັນກັບເມຍ. ໂດຍ ຊ່ວຍຄອບຊ່ວຍຄົວ. ໂດຍ ຫາຢູ່ຫາກິນ. ໂດຍ ຈະເຮັດຖືກແລ້ວເນາະ ຊ່ວຍລູກຊ່ວຍເມຍ ອະນາຄົດຕໍ່ໄປກະດິນທີ່ເພິ່ນມອບໝາຍໃຫ້ ຊື້ໃຫ້. ໂດຍ ກະເຮັດອັນຂະຫຍາຍອອກມາ. ໂດຍ ກາຍ ໂດຍ ເອົາ ປູກໝາກແຕງ ປູກໝາກເຂືອ ປູກໝາກເຜັດ ປູກໝາກຖົ່ວ ອະໄລທຸກຢ່າງ ໄດ້ໃຫ້ຈົນໄດ້ຂາຍ. ໂດຍ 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 ໂດຍເນາະ ພວກໝາກຫຸ່ງນີ້ແຫຼະ. ໝາກຫຸ່ງສຳຄັນແຫຼະ ໝາກພິກເດີ ເພິ່ນບອກເດີ. ພວກຕະໄຄ ພວກອີ່ຫຍັງພໍໄດ້ຂາຍ. ໃຫ້ໄດ້ຢູ່ໄດ້ກິນ. ຖ້າເຮົາບໍ່ມີ ເຮົາກໍເກັບອັນເຄື່ອງປູກຂອງຝັງເຮົາໄປເລາະຂາຍເນາະ. ໂດຍ ໄປຂາຍຄືເກົ່າ. ໂດຍ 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 ນີ້ແຫຼະຄືສິ່ງທີ່ເພິ່ນຕ້ອງການ ເພິ່ນຢາກເຫັນເຈົ້າອັນວ່າຂະຫຍາຍຕົວໄດ້ໃນອະນາຄົດ ໂດຍ ເຕີບໂຕໄດ້. ໂດຍ ພວກນີ້ບໍ່ໃຫ້ຜິດພາດ. ໂດຍ ໂດຍ ໂດຍເນາະ ເຮັດຄືວ່າເພື່ອເຈົ້າຂອງເອງ ເຮົາມີກໍໃຫ້ໄດ້ຢູ່ໄດ້ກິນ. ນັ້ນແຫຼະ ເພື່ອເຈົ້າຂອງເອງ ແລະເພິ່ນມອບໃຫ້ນີ້ ມອບໃຫ້ເຈົ້າກັບຄອບຄົວໂດຍຕົງ. ໂດຍ ບໍ່ມີໃຜໄດ້ ມີແຕ່ເຈົ້າຄົນດຽວ ເຈົ້າຕ້ອງຂະຫຍາຍ. ໂດຍ ທີ່ດິນທີ່ວ່າເພິ່ນອອກໃຫ້. ໂດຍ ແບບວ່າໃຫ້ກາຍເປັນອອກດອກອອກຜົນອອກໝາກເນາະ. ອັນນີ້ຂ້ອຍຮັກສາ ບໍ່ຂາຍບໍ່ຖິ້ມ. ອັນນີ້ເວົ້າເລີຍ. ໂອ້ຍ ດີໃຈນຳເດີ. ຄືວ່າເຈັບໄຂ້ຂ້ອຍກໍບໍ່ຂາຍ. ເອົ້າ ແຮ່ງເປັດໄກ່ຂ້ອຍກໍຊິມີ 10 ຂ້ອຍກໍຊິເອົາ ມີ 10 ຂ້ອຍຊິຂາຍຫ້າ ເວົ້າງ່າຍໆເນາະ. ອັນນີ້ຂາຍ. ອໍ ເປັດໄກ່ຂາຍໄດ້. ໂດຍ ແຕ່ວ່າເຂົ້າຂອງສຳຄັນນີ້ ອັນຄືຊິຂາຍບໍ່ໄດ້ແຫຼະ. ໂດຍ ເຈົ້າກໍຕ້ອງຄິດນັ້ນແຫຼະວ່າລູກເຈົ້າຊິ ແມ່ນ ອັນ ໂດຍ ຢູ່ຈັ່ງໃດ. ໂດຍ ເອົ້າ ກໍດີໃຈນຳເນາະ ຖ້າເຈົ້າໄດ້ຂະໜາດນີ້ແລ້ວເນາະ ຄືວ່າມູນຄ່າໃນນີ້ນີ້ ມັນບໍ່ໄດ້ທຳມະດາໃດແກ້ວ ປະເມີນມູນຄ່າມາແລ້ວນີ້ ມັນຕີໄປ 100 ປາຍລ້ານ. ໂດຍ ບໍ່ກໍບໍ່ໄດ້ຄືເກົ່າ. ມັນກະມີຫຼາຍໆທ່ານເດີ ບາງທ່ານກະບໍ່ໄດ້ອອກຊື່ອອກນາມ ນຳຫຼາຍໆຊ່ອງມາຊ່ອຍເຈົ້າເດີ. ໂດຍ. ກະມີທັງບ່າວພອນເນາະ ບ່າວສັນຍາ ກະເຮົາບໍ່ໄດ້ເອີ່ຍຊື່ ກະເຮົາບໍ່ໄດ້ເອີ່ຍຊື່ນຳແດ່ເນາະ. ໂດຍ. ແລ້ວກະຫຼາຍໆຊ່ອງເນາະ ສາວບອກ ສາວບຸນ ແລ້ວກະສາວ ບ່າວ ອັນນະເນາະ ບ່າວແສນ ຫຼາຍໆຄົນ ພີ່ນ້ອງເອີຍເນາະ ກະຖືວ່າບໍ່ມີຫຍັງຫຼາຍເນາະ. ໂດຍ. ບໍ່ມີຫຍັງຊິຕອບບຸນແທນຄຸນເນາະ. ໂດຍ. ທາງບ່າວຫຼ້າກະດີມົກດີໃຈນຳເຈົ້າເດີ. ໂດຍ. ຂໍສະແດງຄວາມດີໃຈນຳ ທຸກໆຄັ້ງກະ ເວລາອັນທີ່ວ່າ ອັນເພິ່ນບໍລິຈາກມາ ບ່າວຫຼ້າກະເອົາມາຊ່ອຍໃຫ້ເຖິງມືເຖິງ ອັນ ໂດຍ ເຮືອນຊຸມເຈົ້າເລີຍເດີ. ໂດຍ. ກະມີແຕ່ວ່າຢາກໃຫ້ຊຸມເຈົ້າສູ້ຕໍ່ໄປອີກຄັ້ງໜຶ່ງ. ໂດຍ. ເນາະ. ສູ້ໆ ສູ້ໆເດີ. ໂດຍ. ໂດຍ ໂດຍ ເອົ້າ ພີ່ນ້ອງເອີຍ ກະບໍ່ມີຫຍັງຊິຕອບບຸນແທນຄຸນເນາະ ກະມີແຕ່ຄຳອວຍໄຊໃຫ້ພອນຄືກັນ ບ່າວຫຼ້າກະໄດ້ເນາະ. ໂດຍ. ສາທຸເດີ ສາທຸ ສາທຸ ຂໍໃຫ້ແມ່ເນາະ ທັງສອງທ່ານ ໂດຍ ຈົ່ງມີແຕ່ສຸຂະພາບແຂງແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ເດີ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນແມ່ເອີຍ ແຫວນມືມາໃຫ້ໄດ້ແກ້ວມະນີໂຊກເດີແມ່ເດີ. ເອົ້າ ໂອເຄເນາະ ເອົ້າ ອາຍຸໝັ້ນຂວັນຍືນ ສາທຸ ເອົ້າ ໂອເຄເນາະ ຄລິບນີ້ກະຊິບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ທາງບ່າວຫຼ້າກະຈະໄດ້ອຳລາພາຈາກກ່ອນເນາະ ອັນຊິໄດ້ພໍ້ກັນຄລິບຕໍ່ໄປ ເຮົາຈະໄດ້ໄປຫາເຫັດຕໍ່ບໍ່? ໂດຍ. ຄືວ່າໝານແທ້ໆ ແຕ່ລະເທື່ອເນາະ. ໂດຍ. ມັນຍັງອອກຢູ່ເດີເຫັດເນາະ. ໂດຍ. ໄປ ເຮົາໄປຫາເຫັດຕໍ່ໄປເນາະ ຄລິບໜ້າພີ່ນ້ອງເອີຍ ໄປຕິດຕາມນຳກັນວ່າຊິໄດ້ຫຼືບໍ່ໄດ້ ກະໄປເບິ່ງໃນຄລິບຕໍ່ໄປເນາະ. ໂດຍ. ເຫັດປວກຊ່ວງນີ້ກຳລັງອອກຫຼາຍ. ໂດຍ. ປາດໂທ້ ພີ່ນ້ອງເອີຍເນາະ ເອົ້າ ໂອເຄ ຂໍກ່າວຄຳວ່າສະບາຍດີເດີ ສະບາຍດີ ພໍ້ກັນໃໝ່ຄລິບໜ້າ ບາຍບາຍ.